ສະບາຍດີທຸກຄົນ, ມື້ນີ້ຈະມາເຮັດຄລິບເຕີມຖອນແວ່ນເທຣດເນາະ. ໃຫ້ເຮົາກົດເຂົ້າໄປເນາະ ແລ້ວກໍຄລິກເລືອກໂຕບ່ອນໂປຣໄຟລ໌ ຄລິກເຂົ້າໄປ ແລ້ວກົດບ່ອນໂອນ ຝາກເງິນນີ້ເນາະ, ຝາກເງິນ ກໍລະນີທີ່ເຮົາເຕີມເນາະ ຄລິກເຂົ້າໄປ. ໂອເຄ ຫຼັງຈາກນັ້ນເນາະ ຂັ້ນຕ່ຳຂອງໂບຣກ 50 ຫຼຽນ ໃຫ້ເຮົາປ້ອນຈຳນວນເງິນໃສ່ 50. ໂຕນີ້ເຮົາບໍ່ຂຽນກໍໄດ້ເນາະ, ກໍດຳເນີນຕໍ່. ກໍລະນີທີ່ເຮົາຢາກເຕີມຖອນຜ່ານທະນາຄານເນາະ ເຮົາກໍສາມາດເຕີມ ຄລິກເຂົ້າໂຕນີ້ໄດ້ເນາະ ຫຼືວ່າເຮົາຢາກເຕີມຖອນຜ່ານ Binance ອີ່ຫຍັງຕ່າງໆ ຜ່ານກະເປົາ BEP20 ກໍໄດ້ເນາະ. ແຕ່ໂຕຄລິບນີ້ຈະມາສອນການເຕີມຖອນຜ່ານບັນຊີເນາະ ທະນາຄານການຄ້າເນາະ. ຄລິກເຂົ້າໄປເລີຍ. ຫຼັງຈາກນັ້ນເນາະ ໃຫ້ກົດເຂົ້າບ່ອນນີ້ເນາະ, ຄລິກເຂົ້າໄປ ເລືອກບັນຊີທີ່ເຮົາຈະໂອນໃຫ້ລາວເນາະ, ກົດຊຳລະເງິນທັນທີ. ຂຶ້ນມາໜ້ານີ້ເນາະ ໃຫ້ເຮົາກົດເຂົ້າບ່ອນນີ້ ຄລິກເລືອກເປັນກີບແບັງ ແລ້ວ Confirm Payment ເນາະ, ຄລິກເຂົ້າໄປ ກົດ Copy ເອົາບັນຊີເນາະ, Copy ເອົາບັນຊີ Copy ຈຳນວນເງິນ. ໂອເຄ ກົດ Next ສະແກນໜ້າ. ສ່ວນລາຍລະອຽດທີ່ເຮົາຂຽນໃສ່ ໃຫ້ຂຽນຕາມນີ້ເນາະ, ຄ່າເຄື່ອງ Forward ກົດໂອນໄປເລີຍ. ຈາກນັ້ນເຮົາກົດບັນທຶກອະນຸຍາດ ແລ້ວກໍກົດເຂົ້າມາໜ້ານີ້ເນາະ, ໃຫ້ກົດແນບສະລິບໃນການໂອນເນາະ ເຂົ້າໄປ. ໂອເຄ ເຮົາກົດແນບແລ້ວເນາະ, ຕົວຢ່າງ ເຮົາກົດໄປເລີຍ. ໂອເຄ ຫຼັງຈາກນັ້ນກໍລໍຖ້າເນາະ, ຮອດຂັ້ນຕອນນີ້ເນາະ ລໍຖ້າ ຂັ້ນຕອນນີ້ລໍຖ້າເນາະ. ໂອເຄ ເມື່ອກີ້ເຮົາເຕີມໄປ 30 ຫຼຽນ, ຕອນນີ້ເຮົາມີເງິນຢູ່ 1000 ປາຍເນາະ, ລໍຖ້າເນາະ ມັນຈະຂຶ້ນ.